ຂໍຮຽນເຊີນທ່ານ ເສີມທະວີ ສີຫາຜົນ ຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ. ທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ແປດພະແນກການແຂວງຜົ້ງສາລີ ເຊັນບົດບັນທຶກຄວາມເຂົ້າໃຈຮ່ວມມື ແລະ ແລກປ່ຽນຂໍ້ມູນວິຊາການ. ພິທີເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມື ແລະ ແລກປ່ຽນຂໍ້ມູນດ້ານວິຊາການລະຫວ່າງສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ແລະ ແປດພະແນກການທີ່ກ່ຽວຂ້ອງພາຍໃນແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ພຶດສະພາ 2025 ນີ້ ທີ່ຫ້ອງປະຊຸມຊັ້ນ 3 ທະນາຄານນະໂຍບາຍສາຂາແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ວິສອນ ເລົ່າເມົາ ຮອງເຈົ້າແຂວງຜູ້ຊີ້ນຳຂົງເຂດເສດຖະກິດແຂວງຜົ້ງສາລີ. ເຂົ້າຮ່ວມມີທ່ານ ເສີມທະວີ ສີຫາຜົນ ຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ, ມີຄະນະພະແນກທີ່ເປັນຕົວແທນຈາກແປດພະແນກການທີ່ກ່ຽວຂ້ອງພາຍໃນແຂວງຜົ້ງສາລີ ແລະ ວິຊາການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ເສີມທະວີ ສີຫາຜົນ ຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ໄດ້ຂຶ້ນລາຍງານຜົນສຳເລັດການກະກຽມເນື້ອໃນຂອງບົດບັນທຶກຄວາມເຂົ້າໃຈ, ຊຶ່ງເປັນຂໍ້ມູນພື້ນຖານໃນການກຳນົດນະໂຍບາຍ, ຍຸດທະສາດ ແລະ ການແກ້ໄຂບັນຫາທີ່ເກີດຂຶ້ນ, ມີຄວາມຈຳເປັນຕ້ອງໄດ້ມີການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອເຮັດໃຫ້ການເຄື່ອນໄຫວວຽກງານມີປະສິດທິພາບ ແລະ ແລກປ່ຽນກັນດ້ານຂໍ້ມູນວິຊາການໃຫ້ມີຄວາມກົມກຽວຄ່ອງຕົວ, ຖືກຕ້ອງ, ຄົບຖ້ວນ ແລະ ທັນສະພາບການຫຼາຍຂຶ້ນ. ຈາກນັ້ນ ຕາງໜ້າແປດພະແນກການທີ່ກ່ຽວຂ້ອງພາຍໃນແຂວງຜົ້ງສາລີ ຄື ພະແນກແຜນການ ແລະ ການລົງທຶນ, ພະແນກອຸດສາຫະກຳ ແລະ ການຄ້າ, ພະແນກການເງິນ, ພະແນກພະລັງງານ ແລະ ບໍ່ແຮ່, ພະແນກກະສິກຳ ແລະ ປ່າໄມ້, ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ພາສີປະຈຳແຂວງ ແລະ ພະແນກຕຳຫຼວດປ້ອງກັນເສດຖະກິດ ໄດ້ຜັດປ່ຽນກັນຂຶ້ນເຊັນບົດບັນທຶກກັບຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ຕາມລຳດັບ. ການເຊັນສັນຍາໃນເທື່ອນີ້ແມ່ນເພື່ອຈັດຕັ້ງຜັນຂະຫຍາຍຄຳສັ່ງຂອງທ່ານນາຍົກລັດຖະມົນຕີ ເລກທີ 10/ນຍ ແລະ ເລກທີ 13/ນຍ ດ້ວຍຮູບແບບການຮ່ວມມືສອງຝ່າຍ, ພ້ອມທັງເປັນການສ້າງເງື່ອນໄຂໃນການແລກປ່ຽນຂໍ້ມູນດ້ານວິຊາການ ເພື່ອຈັດຕັ້ງປະຕິບັດນິຕິກຳທີ່ກ່ຽວຂ້ອງ, ໂດຍສະເພາະການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ ແລະ ວຽກງານຄຸ້ມຄອງເງິນຕາຕ່າງປະເທດ.